ະບາຍດີ ອ້າຍນ້ອງ PCP ຢູ່ປະເທດລາວເຮົາເນາະ. ມື້ນີ້ເຮົາຈັ່ງມາ ມີເວລາຣີວິວເຄື່ອງໃຫ້ລູກຄ້າໄດ້ເບິ່ງຄືນນະ. ຊຸມື້ນີ້ກໍ ໂອ້ ຄາວຽກຫຼາຍ ກໍບໍ່ໄດ້ລົງຄລິບໃຫ້ລູກຄ້າໄດ້ເບິ່ງເນາະ. ມື້ນີ້ຄືເຮົາຈັ່ງມີອັນນ່າ ທົບ A K2 C2 ເດີ ມາແນະນຳໃຫ້ທາງອ້າຍນ້ອງເຮົາໄດ້ເບິ່ງ. ທົບ A ນີ້ກໍປະກອບເປັນອັບເດດເນາະ ອັນຕົວນີ້ອັບເກຣດຮ້ອຍແລ້ວ. ຊຸດສ້ອມ ໂອລິງ ສະປຸງສະປຣິງຢູ່ຂ້າງໃນເປັນຂອງແທ້ໝົດເດີ. ດອກວົງດອກວາວ ມີຮັບປະກັນ. ອັນນີ້ເປັນວາວບລັອກທູ 16 ແຫວນ ໂມວີອາ ຖັງຄາບອນ ເກັບສຽງ FR5 ເລົາຂ້າງໃນເປັນເລົາໂປລີກອນ ເລົາຍາວ 45 ເຊັນ ກ້ອງແວດແຮນເຕີ ມີໂນມຈັບທ້າຍ. ຕົວນີ້ມັນກໍຢູ່ ຖ້າອັບເກຣດແບບນີ້ລາຄາມັນຈະແພງກວ່າຕົວອັນບໍ່ອັບເກຣດເນາະ. ຄືອັນນີ້ອັບເກຣດຮ້ອຍເລີຍເນາະ ເຄື່ອງເປັນເຄື່ອງໄຊກ່ອນ ມີຮັບປະກັນ. ຕົວທີສອງມັນກໍຈະເປັນ K2 K2 ນີ້ກໍປະກອບທຳມະດາເນາະ ແຕ່ວ່າສະປຸງສະປຣິງນີ້ເຮົາກໍປ່ຽນໝົດແລ້ວເນາະ. ມາຈາກໂຮງງານນີ້ເຮົາຈັ່ງ ນີ້ມາຈາກໂຮງງານເປັນແບບນີ້ ເຮົາຈັ່ງຖອດອອກເນາະ ເຮົາຈັ່ງຖອດອອກ ເຮົາຈະປ່ຽນສະປຸງສະປຣິງຄອນໝົດເນາະ. ເຮົາຈັ່ງອັບໃຫ້ມັນດີໆຂຶ້ນເນາະ. ຕົວນີ້ກໍປະກອບເປັນວາວແປດແຫວນ ຖັງອາລູກຸນມຸນ ເກັບສຽງເກມເຕັກ ກ້ອງຟູຈິ ເຄື່ອງໄຊກ່ອນເນາະ. ດູສີມັນງາມ ມັນຍັງນຽມກວ່າເນາະ. ລັອກກົງລັອກໄກ້ນີ້ຢາກເອົາສີແດງ ເຮົາກໍປ່ຽນສີແດງໃຫ້ເນາະ. ມີຄົນມັກສີດຳ ຄົນມັກສີແດງ ແລ້ວແຕ່ເຮົາຄົນຊອບເນາະ. ເລົາ 40 ເຊັນ ມີຮັບປະກັນ ໄລຍະຍິງໄກໄດ້ 60-70 ເມັດເນາະ K2 ນີ້. ຊຸດທີສາມກໍຄືເປັນ C2 C2 ນີ້ກໍບລັອກທູ ວາວບລັອກທູ 16 ແຫວນ ໂມ່ມັນໄດ້ອັນ 14 ນັດເດີ ຕົວ C2 ນີ້ຍິງໄດ້ 14 ນັດ. ຖັງຄາບອນ ເກັບສຽງກໍ FR5 ແລ້ວ ເລົາຢູ່ຂ້າງໃນເປັນເລົາອັນໂປລີກອນ. ມາຊຸດເດີມໆ ມາແບບນີ້ ມາຈາກໂຮງງານເນາະ. ເຮົາຈັ່ງແກະອອກມາ ເຮົາຈັ່ງອັບເດດຂຶ້ນໃຫ້ມັນດີ ອັບເກຣດຮຽບຮ້ອຍ ແປງ ສ້ອມແປງ ມີອັນຕົວປັບສະປຣິງ ນີ້ທ້າຍ ຕົວປັບສະປຣິງມັນຢູ່ນີ້ ຕົວລັອກໄກ້ເນາະ. ອັນນີ້ປະກອບໃຫ້ລູກຄ້າເຂົາຢູ່ທາງອັນຫຼວງພະບາງ ເຂົາມີກ້ອງແລ້ວ ເຂົາບໍ່ເອົາກ້ອງເນາະ ເຮົາຈະບໍ່ໄດ້ໃສ່ກ້ອງໄປ. ຢາກເອົາຊື້ຊຸດລົດມັນກໍໄດ້ເດີ ມີແຕ່ແຊັດມາຫາ ດຽວເຮົາຈະຕິດອັນເບີໂທເຮົາຢູ່ຄລິບນີ້ເນາະ. ໂອເຄ ເຮົາກໍຂໍຈົບຄລິບຕົງນີ້ເນາະ ຝາກກົດໄລ ກົດແຊ ກົດຕາມເຮົາເດີ. ນອກຈາກນີ້ເຮົາກໍມີເລົາຊຸບເປີເຮວີເນາະ ວາວບລັອກທູ ຂາຍແຍກຂາຍຍ່ອຍ ຢາກເອົາຍັງໄງກໍແຊັດມາເບີແອັບເຮົາເດີ. ຂອບໃຈຫຼາຍໆ.